ພະແນກຕຳຫຼວດຈະລາຈອນປ້ອງກັນຄວາມສະຫງົບແຂວງບໍລິຄຳໄຊ ໄດ້ມີການສະຫຼຸບການຈັດຕັ້ງປະຕິບັດໜ້າທີ່ໃນການປ້ອງກັນຄວາມສະຫງົບ ສົ່ງທ້າຍປີເກົ່າຕ້ອນຮັບປີໃໝ່ສາກົນ ຄ.ສ. 2026 ເຊິ່ງວ່າມີອຸບັດຕິເຫດເກີດຂຶ້ນທັງໝົດຫົກຄັ້ງ, ພາຫະນະເປ່ເພແປດຄັນ ແລະ ໄດ້ຮັບບາດເຈັບສີ່ຄົນ. ອີງຕາມແຜນການປ້ອງກັນການສະເຫຼີມສະຫຼອງສົ່ງທ້າຍປີເກົ່າ ຄ.ສ. 2025 ຕ້ອນຮັບປີໃໝ່ ຄ.ສ. 2026 ເຊິ່ງເລີ່ມຈັດຕັ້ງປະຕິບັດແຕ່ວັນທີ 29 ທັນວາ ປີ 2025 ຫາວັນທີ 3 ມັງກອນ ປີ 2026 ພະແນກຕຳຫຼວດຈະລາຈອນປ້ອງກັນຄວາມສະຫງົບແຂວງ ໄດ້ສຸມໃສ່ທາງດ້ານກຳລັງພົນ, ພາຫະນະ, ອຸປະກອນເຕັກນິກວິຊາສະເພາະ ເພື່ອປ້ອງກັນປະຈຳການຕະຫຼອດ 24 ຊົ່ວໂມງ ຢູ່ຈຸດຕ່າງໆ ພາຍໃນຂອບເຂດເທດສະບານແຂວງບໍລິຄຳໄຊ ແລະ ໄດ້ແບ່ງອອກເປັນສາມເມືອງ, ມີສີ່ຈຸດກວດກາຄື ບ້ານໂພນສະຫວ່າງ ເມືອງປາກຊັນ ເສັ້ນທາງເລກທີ 13 ໃຕ້, ຈຸດບ້ານໂນນສົມບູນ ບໍລິຄຳໄຊ ເສັ້ນທາງເລກ 21 ເມືອງຄຳເກີດສອງຈຸດ, ບ້ານກວນຈັນ ເສັ້ນທາງ 8A, ຈຸດບ້ານໂພນໄຊ ເສັ້ນທາງ 1E. ນອກນີ້ຍັງມີກອງກຳລັງຕຳຫຼວດຈະລາຈອນ, ຕຳຫຼວດມອດໄຟ ຢູ່ບັນດາປ້ອງກັນຄວາມສະຫງົບເມືອງເຈັດເມືອງອີກດ້ວຍ. ໃນນີ້ແມ່ນໄດ້ຈົດບັນທຶກຂໍ້ມູນພາຫະນະທີ່ລະເມີດ, ກວດກາທາດເຫຼົ້າຂອງນັກຂັບຂີ່, ວັດແທກຄວາມໄວ ແລະ ນຳໃຊ້ກຳລັງເຈົ້າໜ້າທີ່ລົງກວດກາຕາມຈຸດ ແລະ ເສັ້ນທາງຮ່ອມ ເພື່ອຮັກສາຄວາມສະຫງົບປອດໄພຢ່າງເຂັ້ມງວດ. ຜ່ານການຈັດຕັ້ງປະຕິບັດໜ້າທີ່ ເລີ່ມແຕ່ວັນທີ 29 ທັນວາ ປີ 2025 ຫາວັນທີ 3 ມັງກອນ ປີ 2026 ມີອຸບັດຕິເຫດເກີດຂຶ້ນທົ່ວແຂວງບໍລິຄຳໄຊທັງໝົດສາມຄັ້ງ, ເມືອງວຽງທອງເກີດຂຶ້ນໜຶ່ງຄັ້ງ, ເມືອງປາກຊັນເກີດຂຶ້ນສອງຄັ້ງ, ມີພາຫະນະເປ່ເພທັງໝົດແປດຄັນ, ເປ່ເພເລັກນ້ອຍສອງຄັນ, ເປ່ເພສົມຄວນຫົກຄັນ, ມີຄົນໄດ້ຮັບບາດເຈັບທັງໝົດສີ່ຄົນ, ເຈັບເລັກນ້ອຍໜຶ່ງຄົນ, ເຈັບສົມຄວນສອງຄົນ, ເຈັບສາຫັດໜຶ່ງຄົນ. ສາເຫດການລະເມີດຍ້ອນດື່ມສິ່ງຂອງມຶນເມົາສອງກໍລະນີ, ເກີດຈາກການໃຊ້ຄວາມໄວໜຶ່ງກໍລະນີ. ຊົມເຊີຍກອງປະຊຸມໃຫຍ່ຜູ້ແທນທົ່ວປະເທດຄັ້ງທີ 12 ຂອງພັກປະຊາຊົນປະຕິວັດລາວຢ່າງສຸດໃຈ.